ສະບາຍດີ, ຂ້າພະເຈົ້າແກ້ວອຸດອນ. ລູກຄ້າຂອງຫຼາຍຄົນ ແລະ ຫຼາຍທ່ານເນາະ ປະສົບບັນຫາເລື່ອງການຂາຍສິນຄ້າທີ່ບໍ່ໄດ້ຂາຍດີ ແລະ ການຂາຍສິນຄ້າໄດ້ພຽງແຕ່ຜົນກຳໄລພຽງຢ່າງດຽວ. ມື້ນີ້ຂ້າພະເຈົ້າຈະມາແນະນຳເລື່ອງການເປີດຮ້ານຄ້າເຈຊີໄອມາກ ຫຼື ເປັນຕົວແທນສາຂາຍ່ອຍໃນທົ່ວປະເທດຂອງ ສປປ ລາວ. ສຳລັບຮ້ານເຈຊີໄອມາກນີ້ເປັນຮ້ານໜຶ່ງ ເປັນຕົວແທນຂອງບໍລິສັດຂອງຄົນໄທ. ຕອນນີ້ໄດ້ຂະຫຍາຍມີຢູ່ສາຂາ ສປປ ລາວ ເປັນສຳນັກງານໃຫຍ່ຢູ່ທີ່ວຽງຈັນ ແລະ ຂະຫຍາຍຮ້ານຄ້າໄປໃຫ້ທຸກໆຮ້ານຄ້າໃນທົ່ວປະເທດ ສປປ ລາວເຮົາ. ສຳລັບສິດທິຜົນປະໂຫຍດທີ່ທ່ານຈະໄດ້ຮັບໃນການເປີດຮ້ານຄ້າ ຫຼື ເປັນຕົວແທນເຈຊີໄອມາກຈາກຮ້ານຄ້າຂອງພວກເຮົານັ້ນກໍຄື ໜຶ່ງ ມີເງິນປັນຜົນຈາກແຜນລາຍວັນ ແລະ ແຜນລາຍເດືອນຂອງບໍລິສັດ ຂຶ້ນກັບແຜນຂອງບໍລິສັດ. ສອງ ມີເງິນປັນຜົນຈາກແຜນລາຍເດືອນ ຄືໂຄງການ PPI GI ແລະ MI. ທີສາມ ແມ່ນໄດ້ເງິນຈາກການຍິງບາໂຄດ ຫຼືວ່າການຄີລະຫັດນັ້ນເອງ ຄື 1% ຫາ 5%. ສີ່ ມີທີມງານການຕະຫຼາດຊ່ວຍວາງແຜນ ແລະ ອົບຮົມພະນັກງານໃຫ້ແກ່ຮ້ານຄ້າ. ແລະ ທີຫ້ານັ້ນກໍຄືລາຍໄດ້ຈາກການຂະຫຍາຍຮ້ານຄ້າ 2% ຫາ 5%. ຫົກນັ້ນກໍຄືລາຍໄດ້ຈາກແຜນການຕະຫຼາດ ໂດຍທັງໝົດແມ່ນ 17 ຊ່ອງທາງ ແລະ ທີ 17 ນັ້ນທ່ານຈະໄດ້ຮັບຄືລາຍໄດ້ເສີມຈາກຂອງບໍລິສັດ. ສິ່ງທີ່ຕ່າງໆທີ່ກ່າວມານີ້ ທ່ານຈະໄດ້ຮັບເປັນທັງໝົດ ຂໍພຽງແຕ່ທ່ານໄດ້ປະຕິບັດຕາມເງື່ອນໄຂຂອງບໍລິສັດ ແລະ ເງື່ອນໄຂຕ່າງໆໃນການເປີດຮ້ານຄ້າໄອມາກຕ່າງໆ. ຂ້າພະເຈົ້າຈະມີລິງໄວ້ທາງລຸ່ມ. ທ່ານໃດທີ່ສົນໃຈໃນການຢາກເປີດເປັນແຟຣນໄຊສ໌ເຈຊີໄອມາກຂອງພວກເຮົາ ກໍສາມາດໂທມາສອບຖາມ ຫຼື ສາມາດສຶກສາໃນລິງວິດີໂອທາງດ້ານລຸ່ມນີ້ທີ່ດີໆ ເຈຊີໄອມາກມອບໃຫ້ແກ່ທ່ານ. ສາມາດສອບຖາມໄດ້ຂໍ້ມູນເພີ່ມເຕີມໄດ້ທີ່ຂ້າພະເຈົ້າ ແກ້ວອຸດອນ ກ່າວຄຳວ່າຂໍຂອບໃຈ.